ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ ຫຼືວ່າຕອນນີ້ເນາະ ກໍເປັນຍາມບ່າຍແລ້ວທຸກຄົນເອີຍ. ມື້ນີ້ທາງສາວບຸນປຽງກໍຊິພາ FC ຫຼືວ່າໜຸ່ມໆເນາະ ໄປຫາສາວໂສດເປີດໃຈ ເຊິ່ງວ່າສາວໂສດຄົນນີ້ກະຫຼາຍຄົນຄືຊິຮູ້ຈັກນ້ອງເພິ່ນຢູ່ເນາະ ເປັນສາວໂສດໜ້າໃໝ່ ເປັນສາວໂສດຂຶ້ນໃໝ່ ທີ່ວ່າບໍ່ເຄີຍຜ່ານການແຕ່ງງານມາຈັກເທື່ອ. ຕອນນີ້ຍັງໂສດບໍ່ ຍັງເປີດໃຈບໍ່ເນາະ ທາງເຮົາກະຊິໄດ້ເຂົ້າໄປອັບເດດພ້ອມໆກັບ FC. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວບຸນປຽງແດ່ເດີເນາະ. ຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ໄວ້ກ່ອນເນາະ. ໂດຍສຳລັບຊ່ອງທາງຕິດຕໍ່ ສາມາດທັກຫາສາວບຸນປຽງໄດ້ທາງເຟສ ແລະກະລາຍເນາະ ສາມາດທັກມາເອົານຳສາວບຸນປຽງໄດ້. ບໍ່ວ່າຈະເປັນເຟສ ຫຼືວ່າລາຍນີ້ກະຊິແຈ້ງໃຫ້ເນາະທຸກຄົນເນາະ. ໂດຍ ສະບາຍດີ ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ມື້ນີ້ກໍມາເປັນຄັ້ງແລກ ຫຼືວ່າຄັ້ງທຳອິດເນາະ. FC ຂອງເອື້ອຍນີ້ກໍຍັງຊິບໍ່ຮູ້ຈັກນ້ອງວ່ານ້ອງແມ່ນໃຜ. ກ່ອນອື່ນແນະນຳໂຕແດ່ ຊື່ວ່າແນວໃດ? ຊື່ວ່າຄຳນາງ. ນ້ອງຄຳນາງ. ໂດຍ. ຕອນນີ້ອາຍຸຈັກປີ? ອາຍຸ 19. 19 ປີແລ້ວເນາະ. ໂດຍ. ຄືຕອນນີ້ຍັງຮຽນບໍ່ນ້ອງລະ? ຢາກຮຽນ ແລ້ວກໍອອກໄປເຮັດວຽກ ແລ້ວກໍມາແລ້ວ. 19 ປີນີ້ອອກແຕ່ດົນແລ້ວບໍ່? ໂດຍ. ຈົບຫ້ອງໃດ? ປະມານ ມ.6 ມ.7 ເນີ້ຍ. ໄດ້ໃບປະກາດຮຽບຮ້ອຍແລ້ວເນາະ. ໂດຍ. ບໍ່ໄດ້ໄປຮຽນຕໍ່ບໍ່? ໂດຍ ບໍ່ໄດ້ໄປຮຽນຕໍ່ ນ້ອງວ່າຊິໄປຫາເຮັດວຽກຢູ່. ຢາກຫາເງິນຫາຄຳແລ້ວ. ໂດຍ. ບໍ່ຢາກຮຽນແລ້ວ. ໂດຍ. ໂດຍ ຜ່ານມານ້ອງຫຼ້າກໍເຄີຍແບບວ່າແຕ່ງງານ ຫຼືວ່າສ້າງຄອບຄົວຢູ່ບໍ່? ບໍ່ເຄີຍໄດ໋ ບໍ່ເຄີຍສ້າງຄອບຄົວ ບໍ່ເຄີຍຜ່ານການແຕ່ງງານອີກ. ເຄີຍມີແບບວ່າຜູ້ບ່າວບໍ່? ເຄີຍ. ໂດຍ ເຄີຍມີແດ່. ໂດຍ ເປັນແນວໃດ ແບບວ່າຄົບກັນກະດົນຢູ່ບໍ່ນ້ອງຫຼ້າ? ປະມານບໍ່ຮອດເດືອນ ບາງຄົນກະແບບຮອດເດືອນ. ກະດົນສຸດກະປະມານ 6 ເດືອນ ດົນສຸດນະ ບໍ່ຮອດປີ. 6 ເດືອນນີ້ຖືວ່າ ໂອ້ ໄວລຸ້ນເນາະ. ໂດຍ. ຖືວ່າດົນໄດ໋ເນາະທຸກຄົນ 6 ເດືອນ. ຄົບລຸ້ນແບບວ່າລຸ້ນດຽວນີ້ບໍ່ ຫຼືວ່າລຸ້ນໃດ? ລຸ້ນປະມານອາຍຸ 17 18 ນີ້ແຫຼະ. ລຸ້ນດຽວກັນ. ໂດຍ. ນ້ອຍກວ່າກໍມີ 17 18. ໂດຍ. ໂດຍ ແຕ່ວ່າຕອນນີ້ນີ້ເປັນແນວໃດ ໂສດບໍ່? ໂສດ ໂສດ 100%. ໂດຍ 100% ເລີຍບາດນີ້ເນາະ. ໂດຍ. ມື້ນີ້ນີ້ອອກມາເປີດໃຈເນາະ. ໂດຍ. ມັກຜູ້ບ່າວແບບໃດນ້ອງລະ? ແບບຄົນເອົາໃຈໃສ່ນີ້ບໍ່? ແບບມີໄຊນີ້ບໍ່? ເອົາເປັນແບບວ່າຮູບຮ່າງໜ້າຕາກ່ອນເນາະ ມັກຄົນແບບວ່າສູງຂາວ ຫຼືວ່າຫຼໍ່ບໍ່? ບໍ່ຫຼໍ່ກໍໄດ້ ໄດ້ເບິດ ນ້ອງບໍ່ມີບັນຫາ ໄດ້ເບິດ. ຄືແບບວ່າດຳ ຫຼືວ່າຂາວ ຫຼືຫຍັງນີ້ບໍ່ໄດ້ຕິເນາະ? ບໍ່ໄດ້ຕິ ໄດ້ເບິດເລີຍ. ຄືນ້ອງຫຼ້ານີ້ສູງເທົ່າໃດເບາະ? ສູງປະມານ 67 ຫຼືວ່າ 66 ປະມານນັ້ນ. ວ້າວ ໂຕ ກໍສູງພໍສົມຄວນ ເບິ່ງແບບວ່າເຜີນໆກໍເນາະ. ໂດຍ. ນ້ຳໜັກເທົ່າໃດນ້ອງຫຼ້າ? ນ້ຳໜັກກະ 47 ຫຼືວ່າ 48. ສົມດຸນກັນເນາະ. ໂດຍ. ສ່ວນອາຍຸນີ້ເດ ສະແບບວ່າຈຳກັດຢູ່ບໍ່? ຜູ້ບ່າວທີ່ຊິເຂົ້າມາຄຸຍ? ກະບໍ່ຈຳກັດນະ. ໄດ້ເບິດ. ໄດ້ເບິດອີກ. ໂດຍ. 60 ກໍຍັງໄດ້ບໍ່ ເອື້ອຍຖາມຕົງໆ. ກະຖ້າຮ່າງກາຍກັນແບບແຂງແຮງນີ້ກໍໄດ້ນະ. ໝາຍເຖິງຜູ້ຊາຍນະບໍ່? ໂດຍ. ຖ້າວ່າເພິ່ນຍັງແຂງແຮງຢູ່ກໍຄື ໂດຍ ທາງເຮົານີ້ກໍໂອເຄ ຄຸຍໄດ້. ໂດຍ ແບບສຸຂະພາບແຂງແຮງນີ້ນະ ແບບບໍ່ມີໂລກອີ່ຫຍັງນີ້ ໄດ້. ອາຍຸກໍບໍ່ຈຳກັດເນາະ. ໂດຍ. ຮູບຮ່າງໜ້າຕານີ້ກໍບໍ່ກ່ຽວ. ໂດຍ. ຢາກໄດ້ຄົນແບບວ່າທີ່ມີອາຊີບການງານເຮັດບໍ່ ຫຼືວ່າຊາວໄຮ່ຊາວນາ ທຳມາຄ້າຂາຍນີ້ກະ ແບບ ຄຸຍໄດ້? ໄດ້ເບິດນີ້ນະ. ຖ້າແບບວ່າ ເຂົາແບບ ຖ້າເຮົາແບບມັກເຂົານີ້ນະ ແບບວ່າເຂົາແບບດູແລເຮົາໄດ້ນະ ເຂົາລ້ຽງດູເຮົາໄດ້ ກະໂອເຄໄດ໋. ໂດຍ. ເຂົາເອົາໃຈໃສ່ແບບນີ້ນະ. ນ້ອງຫຼ້ານີ້ເຮັດຫຍັງຢູ່ຕອນນີ້? ເຮັດງານຫຍັງ? ເພາະວ່າຊິເຮັດນາແລ້ວປີນີ້ນະ. ຕັ້ງແຕ່ເດີ ຮຽນຈົບມານີ້ ນ້ອງຫຼ້າເຮັດວຽກຫຍັງແດ່ລະບໍ່? ເຄີຍໄປເຮັດວຽກຢູ່ອັນບ້ານເວີນ ໂດຍ ເມືອງໄຊບູລີ. ຢູ່ພຸ້ນ ໄປເຮັດວຽກຂາຍເຄື່ອງ ແບບຂາຍຂອງຊຳນີ້ນະ ປະມານນັ້ນ. ໄດ້ເງິນເດືອນສູງບໍ່? ປະມານ 3 ລ້ານ ກິນຢູ່ນຳເຂົາ. ອອກມານີ້ໄດ້ປະມານຈັກເດືອນລະ? ໜ້າຈະເຂົ້າປີແລ້ວ. ອອກແຕ່ດົນແລ້ວ. ເຄີຍໄປໄທບໍ່? ບໍ່ເຄີຍ. ຢາກໄປຢູ່ບໍ່? ຢາກໄປ ແຕ່ບໍ່ເຄີຍ. ປັດຈຸບັນນີ້ແບບວ່າອາໄສຢູ່ນຳໃຜ? ອາໄສຢູ່ນຳພໍ່ແມ່. ເຖົ້າພໍ່ກັບເຖົ້າແມ່ກໍຍັງຢູ່ນຳເຮົາບໍ່ນ້ອງລະ? ໂດຍ. ຍັງຢູ່. ເພິ່ນອາຍຸປະມານເທົ່າໃດ ພໍ່ກັບແມ່? ພໍ່ນະປະມານ 50 ປາຍນີ້ນະ ແມ່ກະປະມານ 40 ປາຍ. ປະມານນັ້ນ. ທັງໝົດທັງມວນນີ້ ອ້າຍເອື້ອຍນ້ອງເຮົາຫຼາຍຄົນບໍ່? ປະມານຈັກຄົນ? ແບບລວມທັງເຮົາກໍເປັນສີ່ຄົນນະ ຜູ້ຍິງສາມ ຊາຍໜຶ່ງ. ເຈົ້າເປັນລູກຫຼ້າບໍ່? ເປັນລູກສາວກາງ. ໂອ້ ສະແດງວ່າແບບໄປຢູ່ນຳຜົວໄດ້ບໍ່? ກະໄດ້ ໄດ້ສະເໝີທີ່ຕ້ອງການ. ເທີຕ້ອງການ ສັນກໍໄປເນາະ. ຖ້າເທີຕ້ອງການ ສັນກໍຈະໄປໃຫ້. ໂດຍ ພໍ່ກັບແມ່ເພິ່ນກະບໍ່ໄດ້ຮ້າຍບໍ່ ທີ່ວ່າເຮົາອອກມາເປີດໃຈນ້ອງລະ? ກະບໍ່ໄດ້ຮ້າຍໃດ ເພິ່ນຮູ້ຕັ້ງແຕ່ດົນແລ້ວແຫຼະ. ແຕ່ເພິ່ນກໍບໍ່ໄດ້ວ່າຫຍັງ. ເພາະວ່າໃຫຍ່ແລ້ວ ຢາກເຮັດຫຍັງກໍເຮັດໂລດວ່າ. ເພິ່ນວ່າແນວນັ້ນ. ໂດຍ. ກາງຄືນນີ້ມັກໄປຫຼິ້ນໄປທ່ຽວຢູ່ບໍ່? ກະບໍ່ມັກໄປທ່ຽວກາງຄືນໄດ໋ ແບບວ່າຢ້ານນີ້ນະ. ມັກແຕ່ວ່າໄປຫຼິ້ນກາງເວັນນີ້ນະ ໄປຫຼິ້ນກັບໝູ່ກັບຄູ່ນີ້ ບໍ່ໄດ້ໄປແບບຮ້ານຫຼອກຮ້ານເຫຼົ້າເບຍຫຍັງເລີຍ. ຄັນກາງຄືນລະໄປຢູ່ ກາງເວັນລະໄປຢູ່? ແມ່ນ. ກາງຄືນລະບໍ່ຄ່ອຍໄປ? ບໍ່ ບໍ່ຄ່ອຍໄປນະ. ຫາກກິນໄດ້ເນາະ ກິນເຫຼົ້າກິນເບຍນີ້ກະ? ກະບໍ່ຄ່ອຍມັກເຫຼົ້າເບຍປານໃດນະ ກິນບໍ່ເກັ່ງ. ກິນແລ້ວແບບວ່າແບບຮູ້ສຶກວ່າມັນບໍ່ແຊບນະ ແບບມັນຂົມ. ມັນບໍ່ແຊບ ໂດຍ ຢ້ານວ່າຮູ້ສຶກເມົາ. ມັນຂົມແຫຼະ ກິນໄປເລື້ອຍໆ ແລ້ວມັນເມົາອະນະ. ໂດຍ ດີແລ້ວເນາະ ປີນີ້ກໍຊິເຮັດໄຮ່ເຮັດນາກ່ອນເພິ່ນວ່າ. ໂດຍ. ຄືເປີດໃຈຮອບນີ້ນີ້ ແບບວ່າເປີດໃຈຫາຄົນຄຸຍແບບແກ້ເຫງົານີ້ບໍ່ ຫຼືວ່າຢາກໄດ້ມາເປັນແບບສາມີໃນອະນາຄົດ? ແບບໄດ້ເປັນສາມີໃນອະນາຄົດນີ້ນະ. ພ້ອມທີ່ວ່າຊິສ້າງສາໄປນຳກັນນີ້ນະ. ໂດຍ ປະມານນັ້ນ. ຄິດວ່າຈະໃຊ້ເວລາດົນບໍ່ ເວລາເຮົາຄຸຍກັນ ຫຼືວ່າຄົບກັນ ຈັ່ງຊິແບບຕັດສິນໃຈແບບເປີດເຜີຍ? ປະມານ 3 ເດືອນ ຫຼືວ່າ 4-5 ເດືອນ ປະມານປີໜຶ່ງ 2 ປີນີ້ກໍໄດ້. ຄັນເຂົ້າມາແລ້ວຢາກໄດ້ເລີຍເດ້ຊະ ແບບວ່າຊິມາຂໍເລີຍປະມານນີ້ນະ. ກະມັນ ຖ້າມັນມີຄົນແບບນັ້ນຢູ່ນະ ໜ້າຈະເປັນແບບຄົນຂີ້ມົ້ງຂີ້ໂມ້ນີ້ ເວົ້າໂອ້ອວດນີ້ ປະມານນັ້ນ. ໂດຍ ສະແດງວ່າ ເວົ້າຕົງໆເລີຍເດີເນາະ ເພາະວ່ານ້ອງເປັນຄົນຕົງໆ. ໂດຍ ສະແດງວ່າເຄີຍພໍ້ມາແລ້ວ. ເຄີຍພໍ້ມາແລ້ວ. ແລ້ວເຂົາແບບມາເວົ້າໂອ້ອວດວ່າ ຄືເງິນເດືອນຂ້ອຍສູງເດີ ຂ້ອຍແບບມີເຮືອນຫຼັງໃຫຍ່ເດີ ມີແບບລົດຂັບ ລົດໃຫຍ່ຫຍັງເນຍ ຂ້ອຍມີແບບທອງເສັ້ນໃຫຍ່ເດີ ຂ້ອຍມີເງິນຫຼາຍເດີ ເງິນເດືອນແບບ ເງິນເດືອນແສນປາຍ ນັ້ນໆນີ້ໆ 200,000 ບາດຫຍັງນະ. ກະບໍ່ຢາກເຊື່ອ ເຮົາຮູ້ສຶກວ່າຄົນນີ້ນະ ແບບເວົ້າຂີ້ໂມ້ໂອ້ອວດແຮງ. ເສຍແບບຄວາມຮູ້ສຶກບໍ່? ກະມັນແບບ ລາວເວົ້ານະ ຄືເຮັດໃຫ້ເຮົາແບບຕ່ຳລົງຫັ້ນນະ. ເຮົາໃນຄວາມຮູ້ສຶກຂອງເຮົາໃດ໋ ລາວເວົ້ານະ ແບບວ່າຄືເວົ້າໂອ້ອວດໃສ່ເຮົາແບບນີ້. ຄືແບບວ່າເພິ່ນລວຍເນາະ ແຕ່ແບບເຮົາບັດບໍ່ມີຫຍັງ. ຖ້າຄົນແບບຮັ່ງມີ ເຂົາຊິບໍ່ໂອ້ອວດ. ຖ້າຄົນທີ່ບໍ່ມີນະ ເຂົາແບບວ່າເຂົາຊິໂອ້ອວດນີ້ນະ. ປະມານນັ້ນແຫຼະເອື້ອຍ. ໂດຍ ເປັນຄົນຕົງໆ ເພິ່ນວ່າ ຄິດເນາະ. ໂດຍ. ເບິ່ງທີ່ແບບວ່າການກະທຳເອົາເນາະນ້ອງລະ. ໂດຍ. ເວົ້າຊື່ໆ ແຕ່ວ່າເຮັດບໍ່ໄດ້ນີ້ກໍບໍ່ເອົາເນາະທຸກຄົນ. ນ້ອງເພິ່ນກໍເຄີຍມີແບບວ່າປະສົບການ ຫຼືວ່າເຄີຍຄົບກັບຄົນປະມານນີ້ ໄດ້ປະມານຈັກເດືອນ ແບບວ່າຄົບກັນກັບຄົນທີ່ແບບວ່າເພິ່ນມີພ້ອມທຸກຢ່າງ ທີ່ແບບເພິ່ນເວົ້າມາ? ປະມານເດືອນປາຍ ຫຼືວ່າ 2 ເດືອນນີ້ແຫຼະ. ປະມານນັ້ນ. ກໍແລະເພິ່ນເວົ້າແລ້ວ ຕົວຈິງແລ້ວເພິ່ນບໍ່ມີບໍ? ແມ່ນ ຮູ້ ເຮົາແບບ ຮູ້ຢູ່ ແຕ່ວ່າແຕ່ແລກຢູ່ແລ້ວວ່າ ເພິ່ນບໍ່ມີ ເພິ່ນແຄ່ເວົ້າໂອ້ອວດໄປຊື່ໆ ນີ້ນະ. ນ້ອງຮູ້ແລ້ວນະ ຮູ້ຈາກຄຳເວົ້າຄຳຈາແລ້ວວ່າເປັນຄົນແນວໃດ. ເປັນຄົນມັກໂອ້ອວດນີ້ບໍ່ໄດ້ມັກ. ຄືເຮົາກໍສາມາດເບິ່ງອອກໄດ້ເນາະ. ໂດຍ. ເປັນແນວໃດ ຢາກນອນບໍ່ ຫຼືແນວໃດ? ໝູ່ຖ່າຍຄລິບຢູ່. ອໍ ໂດຍ ກໍບໍ່ເປັນຫຍັງ ສິ່ງທີ່ມັນຜ່ານມາແລ້ວກໍຜ່ານໄປເນາະ. ໂດຍ. ຖ້າວ່າເວລາແບບເພິ່ນຢາກຄຸຍນຳນີ້ ທາງເຮົາກໍສະດວກຄຸຍກັບເພິ່ນຢູ່ບໍ່? ໂດຍ ສະດວກຄຸຍ. ຊ່ວງໃດແບບເຮົາວ່າງຄຸຍສາຍກັບເພິ່ນປະມານນີ້? ໜ້າຈະປະມານກາງເວັນນີ້ແຫຼະ. ໂດຍ ກາງເວັນ ກາງຄືນກໍໄດ້ ນ້ອງບໍ່ໄດ້ວ່າຫຍັງ. ແຕ່ລະມື້ນອນປະມານຈັກໂມງ? ສ່ວນຫຼາຍນະ ນ້ອງນອນເດິກ ເພາະວ່າຄິດຫຼາຍ. ເອົ້າ ຄິດຫຍັງນ້ອງຫຼ້າ? ຄິດແບບວ່າ ວ່າຈັ່ງໃດ ບໍ່ກ້າບອກນະ ບອກໄປເຂົາກໍຄົງບໍ່ເຂົ້າໃຈດອກ. ເອົ້າ ຄິດເລື່ອງແບບວ່າຄູ່ເລື່ອງຄີງນີ້ບໍ່ ຫຼືວ່າເລື່ອງແບບເລື່ອງເງິນເລື່ອງຄຳ? ເລື່ອງເງິນເລື່ອງຄຳ ບອກແບບ ຄ່າວໆ ຕົງໆເລີຍເດີເອື້ອຍ ແບບວ່າໃຜຢາກເວົ້າຫຍັງແນວໃດກໍຢ່າ ແບບວ່າຄິດເລື່ອງເງິນ ແບບຢາກເຮັດເຮືອນໄວ້ນີ້ນະ. ຄິດແຕ່ແນວນັ້ນ ກໍເລີຍນອນເດິກຄູ່ມື້ນະ. ສ່ວນຫຼາຍນະ. ຢາກເຮັດເຮືອນ. ຄິດແບບວ່າອະນາຄົດ. ໂດຍ ເລື່ອງອະນາຄົດ. ຕອນນີ້ນີ້ແບບຢູ່ນຳພໍ່ນຳແມ່ ຄວາມໝາຍວ່າຢາກອອກເຮືອນຈັ່ງຊີ້ບໍ່? ແມ່ນ ຢາກແບບວ່າອອກໄປເຮັດເຮືອນ ແບບຊື້ດິນໄວ້ແລ້ວກະເຮັດເຮືອນນີ້ນະ. ຢາກຢູ່ແບບງຽບໆນີ້ນະ. ຄວາມຄິດແບບນັ້ນໃດ໋. ຄວາມຄິດຂອງນ້ອງ. ໂດຍ ຄັນແບບຂ້ອຍເຊື່ອເນາະ ເຊື່ອວ່າມັນຕ້ອງມີຄົນທີ່ວ່າຢາກສ້າງໄປນຳເຈົ້າເນາະ. ໂດຍ. ບາງທີເພິ່ນເຫັນຄລິບແລ້ວເພິ່ນກໍອາດຈະຄິດຄືກັນກັບເຈົ້າກໍມີ. ໂດຍ. ຄືຖ້າສົມມຸດວ່າໃນອະນາຄົດເຮົາບໍ່ໄດ້ຢູ່ລາວເດ້ຊະ ເພິ່ນມາແຕ່ງມາຂໍເອົາແລ້ວໄປຢູ່ນຳເພິ່ນ ກໍຍັງຊິເຮັດໄວ້ຄືເກົ່າບໍ່ເຮືອນຊານ? ໂດຍ ເຮັດໄວ້ຄືເກົ່າ. ໂອ້ ບາງເທື່ອວ່າແບບມີລູກຂຶ້ນມາແລ້ວລູກໃຫຍ່ນະ ລູກບໍ່ມີເຮືອນນີ້ນະ. ອັນນັ້ນກໍຕ້ອງແບບເຮັດໄວ້ຢູ່ນີ້ນະ. ຢູ່ແບບພໍພຽງ. ໂດຍ ອາຍຸນ້ອຍແຕ່ວ່າຄິດໄປໄກໄດ໋ທຸກຄົນເອີຍ ຄິດເຖິງເລື່ອງອະນາຄົດແລ້ວໄດ໋. ແບບຄິດມາແຕ່ນ້ອຍຈົນໃຫຍ່ແລ້ວວ່າ ສັກມື້ໜຶ່ງຕ້ອງມີວ່າ ແນວນີ້. ໂດຍ ໂດຍ ອ່ະ ແນວໃດກໍຂໍໃຫ້ມີຫັ້ນແຫຼະເນາະ ຂໍໃຫ້ພໍ້ແບບວ່າຄົນທີ່ເຂົ້າໃຈນ້ອງເພິ່ນ. ໂດຍ. ອັນນັ້ນເປັນສາເຫດທີ່ວ່ານອນເດິກ. ໂດຍ. ຢ້ານວ່າຄຸຍບ່າວເດິກນີ້ບໍ່ແມ່ນເນາະ? ບໍ່ແມ່ນ. ຕອນນີ້ມີຄົນຄຸຍຢູ່ບໍ່? ຄົນສອງຄົນ? ກໍມີຢູ່ ມີຢູ່ ແຕ່ວ່າກໍບໍ່ໄດ້ຄ່ອຍຄຸຍກັນແບບດຸປານໃດນະ. ເວລາແບບວ່າຜູ້ບ່າວຢາກຄຸຍນຳນີ້ ແຈກຫຍັງໃຫ້ເພິ່ນ? ແບບລາຍ ແລ້ວກໍວັອດແອັບ. ໂອ້ ວັອດແອັບ ເບີໂທນີ້ກໍໂທໄດ້ບໍ່? ກໍໄດ້. ຄັນເຟສນີ້ບໍ່ມີບໍ່? ບໍ່ມີ. ເພາະວ່າລາຍນະ ສ່ວນຫຼາຍນະເຂົາຊິຫຼິ້ນເດ້. ເພາະວ່າມັນແບບມັນສ່ວນຕົວ ມັນສ່ວນຕົວດີ. ໂດຍ. ສ່ວນຫຼາຍເຂົາກໍຫຼິ້ນແຕ່ລາຍ. ຈະໄດ້ແຈ້ງແບບ FC ໄວ້ເນາະ. ໂດຍ. ວ່ານ້ອງຫຼ້າເພິ່ນຫຼິ້ນຫຍັງແດ່ຫັ້ນນະ ປະມານນີ້. ແຈກແຕ່ລາຍເພິ່ນວ່າ ເຟສນີ້ກໍບໍ່ຄ່ອຍຫຼິ້ນ ບໍ່ຄ່ອຍມີເນາະ. ໂດຍ. ຢູ່ເຮືອນນີ້ນອກຈາກໄປໄຮ່ໄປນາແລ້ວເຮັດຫຍັງແດ່ນ້ອງຫຼ້າ? ວຽກເຮືອນວຽກຊານ. ເຮັດເປັນບໍ່? ເຮັດເປັນໄດ້ເບິດ ເຮັດກັບຄົງກັບເຂົ້ານີ້ໄດ້ ໜຶ້ງຄົງໜຶ້ງເຂົ້ານີ້ກໍໄດ້. ໂອ້ ເກັ່ງແທ້. ທຳມະດາແລ້ວ ປົກກະຕິແລ້ວນ້ອງເຮັດແບບນີ້ນະ. ບໍ່? ໂດຍ. ຢູ່ເຮືອນນີ້ຫຼັກໆກໍຄືເຈົ້າເຮັດວຽກເຮືອນນີ້ເຮັດເບິດເລີຍ? ກໍສ່ວນຫຼາຍນະມີແຕ່ນ້ອງເຮັດຫັ້ນນະ. ເຮັດແຊບອີກເນາະ ເຂົ້າກະ ກັບເຂົ້າກະ ແຊບ. ຖ້າໃຜຍັງບໍ່ຮູ້ກໍມາລອງເບິ່ງ ຊິເຮັດໃຫ້ກິນດອກວ່າ. ໂດຍ ແຊບເພິ່ນວ່າ. ຄືຖ້າເພິ່ນຢາກມາເຫັນຕົວຈິງເຈົ້າເດຊະ? ແບບມາຢ້ຽມມາຢາມຢູ່ບໍ່ເອື້ອຍ? ແມ່ນ ມາຢ້ຽມມາຢາມ ມາຫຼິ້ນນຳ. ອໍ ຮອດເຮືອນຮອດຊານນີ້ນະ. ອໍ ໄດ້ ໄດ້. ພໍ່ແມ່ເພິ່ນຊິບໍ່ວ່າຫຍັງບໍ່? ບໍ່ວ່າ. ບາງທີນ້ອງກໍຊິຊວນແບບອອກໄປຫຼິ້ນຢູ່ຖຽງນາ. ປະມານນັ້ນ ເພາະວ່າແບບມັນວິວດີ. ຫຼິ້ນຢູ່ຖຽງນາແຖວນອກໆພຸ້ນເນາະ. ໂດຍ ກໍສ່ຳກັບເພື່ອນນັ້ນແຫຼະ ຖຽງນາກະ. ບໍ່? ເພາະວ່າຖຽງນາກໍມີຄົນຢູ່. ຖືວ່າຍິນດີຕ້ອນຮັບເນາະ. ໂດຍ. ມາແບບວ່ານັດລ່ວງໜ້າ ຫຼືວ່າມາແບບເຊີໄພຣສ໌ກໍໄດ້ບໍ່? ນັດລ່ວງໜ້າ. ບໍ່? ຖ້າວ່າມາແບບເຊີໄພຣສ໌ນີ້ ແບບນ້ອງຄົງຊິຕົກໃຈ. ເອົ້າ ໃຜນີ້ ມາໄດ້ຈັ່ງໃດນີ້ ເນາະ. ໂດຍ ບາງຄົນເພິ່ນກໍຢາກ ຊິວ່າ ຢາກມາເຫັນຕົວຈິງກ່ອນ ຈັ່ງທຳຄວາມຮູ້ຈັກກໍມີເນາະ. ຖ້າສົມມຸດວ່າເພິ່ນຢາກມາກ່ອນ ແລ້ວກໍຈັ່ງທຳຄວາມຮູ້ຈັກນີ້ ທາງນ້ອງສະດວກບໍ່? ກໍຄືຍັງບໍ່ໄດ້ຄຸຍກັນຈັກຄຳເລີຍ ມາກ່ອນຫັ້ນນະ ມາເຫັນໜ້າເຫັນຕາກ່ອນ ຈັ່ງເລີ່ມຄຸຍ. ວ່າໄດ້ ຖ້າແບບລາວສະແດງໂຕວ່າ ເຮັດໃຫ້ເຮົາປະທັບໃຈໄດ້ຫັ້ນນະ. ໂດຍ. ໄດ້. ໃນໃຈນີ້ກະເລືອກຢູ່ບໍ່ ແບບຢາກຄຸຍກັບຜູ້ບ່າວທາງນັ້ນທາງນີ້ ທາງໃກ້ທາງໄກ? ກໍໜ້າຈະເປັນແບບຄົນຝັ່ງໄທ ແລ້ວກໍຕ່າງປະເທດນີ້ນະ ຫຼືວ່າຄົນລາວເຮົານີ້ກໍໄດ້. ໂດຍ. ປະມານນັ້ນ. ຫຼັກໆນີ້ມັກຜູ້ຊາຍແບບນິໄສແບບໃດ? ນິໄສກໍແບບ ຄືເອົາໃຈໃສ່ນີ້ນະ. ເອົາໃຈໃສ່ ແລະ ເອົາໃຈເກັ່ງຫັ້ນນະ. ແບບວ່ານິໄສດີ. ແບບວ່າ ເວົ້າຕົງໆເລີຍເດີເອື້ອຍ ຖ້າແບບວ່າເຮົາຢາກໄດ້ຫຍັງກໍຕ້ອງເອົາໃຫ້ນີ້ນະ. ຂັດໃຈນ້ອງບໍ່ໄດ້. ຕົງໆເລີຍອັນນີ້ນະ. ແຕ່ວ່ານ້ອງນະດົນໆຂໍເທື່ອ. ໂອ້ ນີ້ນະ ນ້ອງບອກໄວ້ກ່ອນ ແຕ່ບາງຄົນແບບຍັງບໍ່ຮູ້ນິໄສນະ. ກໍຄືບອກໄວ້ກ່ອນ ຮັບໄດ້ກໍໂອເຄເນາະ. ໂດຍ ຮັບບໍ່ໄດ້ແລ້ວກໍຢ່າ ນ້ອງກໍບໍ່ໄດ້ວ່າຫຍັງ. ຄືຖ້າວ່າເພິ່ນຕາມໃຈເຈົ້າ ເຈົ້າກໍຊິຕາມໃຈເພິ່ນຢູ່ບໍ່? ຕາມໃຈ. ໄປໃສມາໃສກໍຊິບອກເພິ່ນຢູ່ບໍ່? ໂດຍ ບອກ. ຕ່າງຄົນຕ່າງເອົາໃຈກັນເນາະ. ໂດຍ ໃສ່ໃຈກັນນະ ໜ້າຈະຄົບກັນໄດ້ດົນນີ້ນະ. ໂດຍ ຕອນນີ້ນີ້ອາຍຸ 19 ປີເນາະ. ໂດຍ. ຢາກແຕ່ງງານຕອນອາຍຸຈັກປີ? ປະມານ 20 21 ຫຼືວ່າ 22 ປະມານນັ້ນ. ໂດຍ ມີໂລກປະຈຳໂຕບໍ່ນ້ອງລະ? ເຈົ້ານີ້ໄດ໋? ບໍ່ຮູ້ເດ້ເອື້ອຍ ຍັງບໍ່ໄດ້ໄປກວດ. ບໍ່ໄດ້ເປັນຫຍັງບໍ່? ນ້ອຍໆນະ ເຂົາແບບວ່າ ນ້ອງເຂົາຖາມແດ່ ອັນນ້ອຍໆນະ ເຂົາເປັນເບົາຫວານຢູ່ບໍ່? ແບບອາຍຸຄົນ 18 19 ນີ້ ເຂົາເປັນເບົາຫວານຢູ່ບໍ່? ຄືບໍ່ເຄີຍເຫັນ ຄືບໍ່ເຄີຍໄດ້ຍິນບໍ່? ຊັ້ນແນວໃດນະ ເຮົາລະແວງຢູ່ວ່າຢ້ານເປັນເບົາຫວານນີ້ນະ. ບໍ່ວ່າຕິ ໜ້ອຍໆໜຶ່ງເນາະ. ເພາະວ່າເປັນຄົນມັກກິນຫວານເດ້ ກິນຫວານ ກິນເຜັດນີ້ ກິນສົ້ມ. ຄົນມັກແບບນັ້ນ ສ່ວນຫຼາຍນະມັກກິນເຜັດ. ໂດຍ. ປະມານນັ້ນ. ມັກຢູ່ບໍ່ຜູ້ຊາຍສູບຢາ ກິນເຫຼົ້າກິນເບຍ ຫຼິ້ນທ່ຽວ? ດົນໆໄດ້ ດົນໆກິນ ດົນໆສູບໄດ້. ຖ້າສູບບ່ອຍໆນີ້ມັນກໍຊິແພ້. ແລ້ວມັນແບບ ມັນຊິເປັນໂລກນະ. ໂອ້ ເປັນຫ່ວງເພິ່ນ. ແມ່ນ ແບບມັນຊິພາກຊີວິດເຮົາໄປທີລະນິດທີລະໜ້ອຍ. ໂດຍ. ປະມານນັ້ນ. ນ້ອງຫຼ້າເວົ້າແບບນີ້ແລ້ວຄິດເຫັນອັນ ໃນອັນຫຍັງ ຄິດເຫັນວ່າ ຄິດເຫັນ ມັນຊິພາກຊີວິດເຈົ້າໄປ. ຍັງຫົວເລີຍເນາະທຸກຄົນ. ກໍຄືເພິ່ນວ່າສູບດົນໆເທື່ອໄດ້ຢູ່ເພິ່ນວ່າ. ໂດຍ ກິນເຫຼົ້າກິນເບຍນີ້ກໍຄືກັນບໍ່? ໂດຍ. ອະນຸຍາດຢູ່ເນາະ. ມັນຊິແພ້ແບບຕັບແພ້ໄຕນີ້ນະ. ຫາຄັນອົດບໍ່ໄດ້ແທ້ໆກໍໄດ້ຢູ່ບໍ່? ໂດຍ. ຫຼືວ່າບໍ່ມັກເລີຍ ບໍ່ໃຫ້ສູບເລີຍ ບໍ່ໃຫ້ກິນເລີຍ? ຖ້າແບບວ່າດົນໆສູບ ແບບດົນໆກິນເຫຼົ້າກິນເບຍນີ້ກໍໄດ້. ມັນບໍ່ໄດ້ວ່າຫຍັງ. ແຕ່ກິນຄູ່ມື້ຄູ່ເວັນນີ້ ຊວນໝູ່ມາກິນນະ ແບບບໍ່ມ້ຽນເຮືອນມ້ຽນຊານນີ້ ເຊົາເລີຍ. ບໍ່ລົມຫັ້ນນະ. ກໍສົມມຸດນະໄດ໋. ສົມມຸດເນາະ. ໂດຍ. ໂດຍ ອາຍຸນີ້ກໍບໍ່ຕິ ເຄີຍຖາມແບບວ່າພໍ່ແມ່ຢູ່ບໍ່? ສົມມຸດວ່າຄົບກັບຄົນແບບລຸ້ນໃຫຍ່ ອາຍຸຫ່າງກັນຫຼາຍ ລຸ້ນພໍ່ລຸ້ນແມ່ປະມານນີ້ນະ ແມ່ເພິ່ນບໍ່ຕິບໍ່? ບໍ່ຕິ ຖ້າວ່າແບບ ຖ້າຮັກລູກສາວລາວແທ້ນະນະ ກໍຕ້ອງເຮັດໃຫ້ແບບໄດ້ຫັ້ນນະ ຕາມທີ່ລູກສາວລາວຂໍ. ຕ້ອງເຮັດໃຫ້ໄດ້. ຖ້າເຮັດບໍ່ໄດ້ກໍຄືອອກໄປໂລດວ່າ ເພິ່ນເວົ້າ. ເວົ້າແບບນີ້ໄດ໋. ອອກໄປໂລດ. ເພິ່ນເວົ້າອີ່ຫຼີອັນນີ້ຫະ. ແມ່ນ. ໄດ້ຍິນລາວເວົ້າຢູ່. ໂດຍ ກໍຄືຖານະຢູ່ເຮືອນຢູ່ຊານເປັນປະມານໃດ? ເພາະວ່າກາງໆ ພໍຢູ່ພໍກິນນີ້ນະ. ໄຮ່ນາຕາກ້ານີ້ກໍມີເປັນຂອງຢູ່ເຮືອນບໍ່? ແມ່ນ. ແຕ່ລະປີເຮັດໄດ້ຫຼາຍບໍ່? ກໍໄດ້ປະມານ 100 200 ນີ້ນະ. ໂອ້ ໂຕ ບາງທີກໍ 300 ໄດ້ເອື້ອຍ. ປາ ຫຼາຍແທ້. ເຮັດນາສອງຖົງ. ແຕ່ວ່າເປັນຂອງຄົນ ເປັນຂອງໃນເຮືອນເອງເລີຍ? ແມ່ນ. ເປັນຂອງຄົນໃນເຮືອນ. ສ່ຳຊິເຮັດ ສ່ຳຊິກິນເນາະ. ໂດຍ. ຫຼາຍພໍສົມຄວນ. ເຮັດແຕ່ລະປີນີ້ກໍແຕກຢູ່ບໍ່? ແຕກ. ຈັກຄົນເຮັດໄຮ່ເຮັດນາ? ປະມານແຕ່ເກົ່ານະ ປະມານ 10 ປາຍຄົນນະເຂົາເຮັດ. ເພາະວ່າແບບມີອ້າຍນ້ອງ ແບບນ້າບົງນ້າບ່າວປ້ານີ້ຫຼາຍ. ເພາະວ່າມີລູກຫຼານຫຼາຍເດ້. ເພິ່ນມາເຮັດນຳເຮົາບໍ່? ແມ່ນ. ກະປັນເຂົ້າໃຫ້ເພິ່ນ? ໂດຍ. ເພິ່ນມາເຮັດນຳກະປັນເຂົ້າໃຫ້ເພິ່ນ. ລູກຫຼານເພິ່ນມາເຮັດນຳ. ຄືເຈົ້າເອງນີ້ກໍເຮັດເປັນບໍ່? ເຮັດເປັນ. ແຕ່ໄຖນາບໍ່ເປັນເດ້ເອື້ອຍ. ເຮັດໄຮ່ເຮັດນາເປັນກໍຖືວ່າເກັ່ງນັ້ນແຫຼະເນາະ. ໄຖນາບໍ່ເປັນຢ່າງດຽວເດ້. ກາຍຫັ້ນກໍເປັນເບິດເນາະ. ໂດຍ. ດົກກ້າ ດຳນາ ເຮັດຢູ່ເຮັດກິນ ຖືວ່າໂອເຄແລ້ວສ່ຳນີ້ກະ. ໂດຍ. ພ້ອມທີ່ຈະເປັນແມ່ສີເຮືອນແລ້ວເນາະ. ໂດຍ. ໂອເຄຊະ ມີແຕ່ວ່າຄົນໃດທີ່ຢາກຄຸຍກັບນ້ອງເພິ່ນກໍສາມາດທັກມາທາງເຟສທາງລາຍ ດຽວຊິເອົາໃຫ້ຫຼັງໄມເນາະທຸກຄົນເນາະ. ໂດຍ. ສຸດທ້າຍມີຫຍັງຢາກຝາກເຖິງຜູ້ບ່າວທີ່ຊິເຂົ້າມາຄຸຍກັບເຮົາບໍ່? ນັບຕັ້ງແຕ່ມື້ນີ້ເປັນຕົ້ນໄປເນາະ. ຖ້າຕາມແບບທີ່ນ້ອງຂໍນະ ກະຖ້າເຮັດໄດ້ກະເຂົ້າມາໄດ້ຫັ້ນນະ. ໂອເຄ. ກະຕາມນີ້ລະເອື້ອຍ. ໂດຍ. ຖ້າເຮັດໄດ້ກະຄືໂອເຄ. ນ້ອງໂອເຄ. ເບິ່ງຄືຈິງຈັງແຮງເດ້ນີ້. ໂດຍ ຈິງຈັງເດ້. ຖ້າໃຜຊິເຂົ້າມາໂອ້ລົມອີ່ຫຍັງ. ໂດຍ ໂອເຄຊະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ວ່າມື້ໜ້າມື້ໃນຊິມາຂໍອະນຸຍາດໂອ້ລົມກັບນ້ອງເພິ່ນໃໝ່. ສຳລັບຄລິບນີ້ກໍຈະໄດ້ຂໍໂຕຈົບໄວ້ກ່ອນ. ສະບາຍດີ. ສະບາຍດີ.